ວັນທີ 21 ເດືອນ 12 2017 ກຽມພ້ອມເດີນທາງຫົວຫີນ ວຽງຈັນ ວຽງຈັນຫົວຫີນ. ຫົວໜ້ານຳທີມ ອ້າຍໄຊ ສະໝຸນເປັນສິບ. ທາງໜ້າ ແຕ່ຈະເອົາລະປາ ເອົາເກືອບທຸກເອົາ. ດຽວ ຄວາມທີ່ທາງໜ້າ ທາງເສັ້ນ 450 ປີ ກຽມເຂົ້າດ່ານວຽງຈັນໜອງຄາຍ ເພື່ອເດີນທາງໄປອຸດອນ ແລ້ວກໍຕໍ່ດ້ວຍຫົວຫີນ 12 ຊົ່ວໂມງ. ມີເສັ້ນບ້ານເສັ້ນເມືອງເນາະ ມີເສັ້ນບ້ານເສັ້ນເມືອງນະ ສາວ ເອື້ອຍຂ້ອຍ ອ້າຍເຂີຍ ຫຼໍ່ມາກ ຂີ່ຍ່າງລັດວັດ. ຕອນນີ້ຮອດດ່ານຊາຍແດນວຽງຈັນແລ້ວ ກຳລັງຊິຂ້າມໄປໜອງຄາຍເນາະ ໄປເຮັດເອກະສານ ທຳໜັງສືກ່ອນ. ຕອນນີ້ຮອດດ່ານຊາຍແດນໄທເນາະ ກຳລັງຊິເຮັດໜັງສືຂ້າມແດນໄປ. ດ່ານໜອງຄາຍເນາະ ມາເຊັນໜັງສືຂ້າມ. ເອົາແບບຟອມມາຂຽນກັນນະ ສາຍຫຼໍ່ ສາຍຫຼໍ່ ມີປາປາ ສາຍຫຼໍ່ ວ່າ ອ້າຍປາເປັນສາວ ເອີຍ ນະ. ຕອນນີ້ເຮົາເຂົ້າສູ່ແຜ່ນດິນໄທນະ ລາຊະອານາຈັກໄທແລນເນາະ ກຳລັງເດີນທາງ ຍັງຢູ່ໃນເຂດຂອງໜອງຄາຍ ກຳລັງເດີນທາງໄປຫົວຫີນ ຈະແວ່ກິນເຂົ້າກັນເນາະ ແວ່ກິນກາເຟກັນ. ມື້ຕໍ່ມາກໍມາຮອດຫົວຫີນເນາະ. ອັນນີ້ທີ່ພັກ ວິກຕໍເຣຍເຮົາ 39369. ລົດຕູ້ມາຈາກ ສສປລ ລາວ ຄຳມ່ວນ ບໍລິການໂດຍສົມພົງ ທ່າແຂກ ລົດຕູ້ ເດີນທາງມາທ່ຽວຫົວຫີນ ປະຈວບຄີລີຂັນ. ນຳທີມໂດຍອ້າຍໄຊ ວຽງຈັນ. ນັ້ນນະ ປ້າຊິເຮັດ ເຊົ່າເຮືອນເປັນຫຼັງຢູ່ເລີຍເນາະ. ຫຼັງເທົ່າໃດເປັດ? ຫຼັງເທົ່າໃດນີ້? ຫຼັງຈັກຫຼຽນຄືນໜຶ່ງ? 4,000 ເນາະ 4,000 ປາຍ. ໃຜຕ້ອງການມາກໍໂທມາເດີ. ອັນນີ້ມາແຕ່ຍົນເດີ ອັນນີ້ຂ້ອຍມາໂດຍລົດເດີ ຈອງທາງອອໂຕ້ດາວ. ອ້າວ ວັນຕໍ່ໄປເນາະ ວັນທີ 22 ເລາະຫົວຫີນ. ອັນນີ້ຖະໜົນຂະໜານກັບທະເລເນາະ ຂວາມືທະເລ. ມາປີນີ້ຕ່າງເກົ່າຫຼາຍເລີຍ. ຊ້າຍມືແມ່ນທີ່ພັກ ຮ້ານອາຫານ. ເຮົາມາບໍ່ຈື່ນະ ຕອນນັ້ນ ມັນມີແຕ່ຫ້າງອັນດຽວເນາະ. ເອີ ຕອນນັ້ນເບິ່ງໂຮງແຮມມີແຕ່ຮິວຕັນນັ້ນນະ. ອັນນີ້ຕົວໃໝ່ ໂຮງແຮມໃໝ່ນີ້ 14 ຫຼັງ. ມາຕອນສະໄໝມັນເປັນແບບ ແຕ່ງຫຼັງກັນໃໝ່ເດ້ ບັນຫາຍັງບໍ່ໄດ້ມາຫຼາຍ. ມາບັດນີ້ທີ່ກະຕຶກ ອໍ ລົດຕິດຂະໜາດເນາະ. ອ້າຍເປັນລູກຊາຍ. ໂອ້ຍ ທະເລລະຄອງແຮງເວີຍ. ໂອ້ ຫາດຢູ່ ຝັ່ງນັ້ນພຸ້ນແຫຼະ. ເອີ ຝັ່ງນີ້ກໍມີນີ້. ເຮົາບໍ່ເຂົ້າຝັ່ງ. ຕອນນີ້ກໍມາຮອດທະເລຫົວຫີນແລ້ວເນາະ. ມາຊົມທະເລຫົວຫີນເບິ່ງ. ຫອມແຮງເນາະ ຄື້ນຫຼາຍ ແລງໆພຸ້ນແຫຼະ ນ້ຳມັນຈຶ່ງລົງ. ຖ່າຍຮູບຊື່ໆ ເບິ່ງແມ່ຄ້າ. ອ້າວ ມາຕໍ່ທະເລເນາະ ທະເລແຫຼມຕະກຽບ. ທ່ຽວທະເລກັນຕໍ່ ງາມ ອາກາດດີ. ວັນທີ 23 ເດືອນ 12 2017 ຢູ່ທະເລຫົວຫີນ ເຂດທະເລແຫຼມຕະກຽບ. ໄປເນາະ ວັນທີ 24 ກຳລັງເດີນທາງຈາກຫົວຫີນເພື່ອເຂົ້າກຸງເທບເນາະ ໃຊ້ຖະໜົນເລກ 4 ເຂົ້າມາຖະໜົນ 35 ເພື່ອເຂົ້າກຸງເທບເນາະ.